ສະບາຍດີເດີບັນດາທ່ານເນາະ, ມື້ນີ້ຢູ່ໄຮ່ຢູ່ສວນຄືເກົ່າເດີນີ້ເນາະ. ມື້ນີ້ເນາະ ໄດ້ເລືອດເປັດເນາະ, ຈະມາເຮັດເລືອດແປງກິນເດີນີ້ເດີເນາະ, ເລືອດແປງກິນເນາະ. ມາເບິ່ງນຳກັນເນາະ ມັນຊິເປັນແນວໃດເນາະ. ພໍດີເປັດລ້ຽງເອງເນາະ, ລ້ຽງເອງ ລອງເບິ່ງເນາະ ຊິເປັນແນວໃດເນາະ, ຊິແຊບບໍ່ ມາລອງເບິ່ງນຳກັນເດີ. ເອົາ ເລີ່ມເລີຍເນາະ. ໂທ້ ເຮັດເອງກິນເອງເນາະ. ຕາມຍອດເນາະ, ໃສ່ໝາກນາວໜ້ອຍໜຶ່ງເນາະ ໃຫ້ມັນສົ້ມໜ້ອຍໜຶ່ງເດີເນາະ. ລອງເບິ່ງ. ສຸດຍອດເນາະ. ຄຳໃຫຍ່ໆ. ຂໍອະນຸຍາດເດີ ຜູ້ໃດທີ່ວ່າບໍ່ກິນດິບເນາະ, ບໍ່ມັກສະໄຕນີ້ເນາະ. ອັນນີ້ເປັນເລືອດແປງເປັດເດີ ເຮັດເອງກິນເອງເນາະ. ເອົາ ຄຳໃຫຍ່ໆເດີ. ຊູລົດ ຄຸຍກັບກະປິເນາະ. ເນາະ ມາເດີພີ່ນ້ອງ ກິນນຳກັນເນາະ. ໂອ້ຍ ນີ້ ໝາກນາວໃສ່ລະ. ສຳລັບຜູ້ໃດບໍ່ມັກໝາກນາວກໍບໍ່ເປັນຫຍັງເນາະ, ລອງເບິ່ງນີ້ ເປັນໄງ. ກໍບັນຍາກາດເນາະ ຢູ່ໄຮ່ຢູ່ສວນຄືເກົ່າເດີເນາະ. ບັນຍາກາດດົງປູດົງປາ ແຈ້ງເນາະ. ມີແຕ່ໝາກແຕງໃຫຍ່ໆ ສອງໝາກແຕງນ້ອຍໆ ບໍ່ມີເນາະ. ອະລ່ອຍຢູ່ເດ້. ໃຫ້ກິນເບິ່ງເດີເນາະ. ທ່ານໃດເນາະ ມັກເລືອດແປງສະໄຕນີ້ເນາະ ລອງເຮັດເບິ່ງເນາະ, ກະພໍກິນໄດ້. ແຕ່ວ່າສ່ວນຫຼາຍຈະເປັນເປັດທີ່ວ່າເຮົາລ້ຽງເອງເນາະ, ລ້ຽງເອງເຮົາຈຶ່ງເຮັດກິນ. ສຸດຍອດ. ມາສວນຜູ້ດຽວເນາະ ນີ້ເນາະ. ບໍ່ມີຫຍັງກໍເລີຍເຮັດເລືອດແປງກິນເນາະ. ຄືຄິດຢາກໆເລີຍເນາະ, ດົນແລ້ວບໍ່ໄດ້ກິນ. ມາເດີ ຄຳໃຫຍ່ໆ. ຕ້ອງເຜັດໆໜຶ່ງເນາະ ໂລດເດີ. ເອົາ ແຊບຫຼາຍເນາະ, ລອງໄປເຮັດກິນເບິ່ງເດີເນາະ. ມັນຈະມີຂັ້ນຕອນເນາະ, ເຂົາເຈົ້າເຮັດ ມີຂັ້ນຕອນໃນການເຮັດເນາະ, ເຮັດແນວໃດແນວໃດເດ້ເນາະ. ລອງເຮັດກິນເບິ່ງເນາະ, ຮັບຮອງແຊບຖືກໃຈເດີ. ບາຍບາຍ. ກິນເອງຢູ່ເອງ ກິນເອງ ເຮັດເອງກິນເອງເນາະ, ຢູ່ໄຮ່ຢູ່ສວນຄືເກົ່າ. ໂອເຄ ບາຍບາຍ. ລອງເຮັດກິນເບິ່ງເດີ.